ສະບາຍດີພີ່ນ້ອງ ພົບກັບອາລີອີກເຊັ່ນເຄີຍເນາະ ອາລີຟາມໄກ່ຕໍ່. ອັນນີ້ມື້ນີ້ກໍຊິມາອັບເດດໄກ່ ແລ້ວກະຄອກໄກ່ທັງໝົດທີ່ອາລີມີຢູ່ໃນນີ້ເນາະ ເພາະວ່າມີຫຼາຍຄົນຖາມເຂົ້າມາທຸກຄົນ ວ່າເຮັດຄລິບໃຫ້ເບິ່ງແດ່ວ່າມີໄກ່ຈັກໂຕ ມີໂຕນ້ອຍໂຕໃຫຍ່ບໍ່ ຖ່າຍໃຫ້ເບິ່ງແດ່ເດີ ວ່າຊັ້ນເພິ່ນວ່າ. ໂອເຄເນາະ ໂຕນີ້ສຳລັບສຽງຂັນໂຕນຳສອງເດີ ໂຕນີ້ ໂຕນີ້ ເມຍສອງໂຕເນາະ ສອງຄົນຊັ້ນເດ. ນີ້ເມຍໂຕຂາວເພິ່ນໂຕໜຶ່ງ ແລ້ວກະໂຕນັ້ນໂຕໜຶ່ງເນາະ ໂຕແດງ ເລີ່ມໄຂ່ລະ. ເລີ່ມໄຂ່ລະ. ອັນນີ້ຈະເປັນລູກຂອງເພິ່ນ ລູກນຳສອງເນາະ ກັບໂຕນັ້ນ ເລື່ອງໆຄືກັນເລີຍພີ່ນ້ອງ. ເມຍເພິ່ນກະສອງຄືກັນເນາະ ໜ້າຈະຂຶ້ນໄປໄຂ່ລະມື້ນີ້ ຂຶ້ນໄປໄຂ່ລະໂຕໜຶ່ງ ສາຍເຫຼືອງເຕັມໆເລີຍ. ສຳລັບຫຼາຍຄົນເນາະ ບອກວ່າອາລີຖ່າຍໃຫ້ເບິ່ງແດ່ວ່າຊັ້ນ ເພິ່ນວ່າ ເລີ່ມຫ້າວແລ້ວເດ້ ລູກມັນກະ. ໂຕນີ້ຖືວ່າໄດ້ເງິນສາມໂຕແລ້ວພີ່ນ້ອງ ໂຕຜູ້ໂຕນີ້ໄດ້ເງິນສາມໂຕລະ. ພໍ່ພັນໂຕນີ້ຖືວ່າຄຸ້ນສຸດເນາະ ນຳສອງຄຸ້ນສຸດ. ປ່ອຍໃສ່ໄກ່ແມ່ແບບນີ້ ຖ້າຢາກເອົາໄປຕໍ່ນະ ເອົາໄປຕໍ່ໄດ້ເລີຍ ສອງໂຕ. ພໍ່ພັນໂຕນີ້ເນາະ ພໍ່ພັນໂຕນີ້ກັບໂຕນີ້ ປ່ອຍໃສ່ໄກ່ແມ່ ຢາກຕໍ່ລະເອົາໄປເລີຍໂຕນີ້ ຢາກຕໍ່ລະເອົາໄປຕໍ່ໄດ້ເລີຍ ບໍ່ຖ້າເອົາມາຄອນ ປະສົບການລ້ວນໆ ປະສົບການໂຫດແລ້ວເນາະ ບໍ່ຖ້າເອົາມາຄອນ. ສົມມຸດວ່າເຮົາປ່ອຍຕອນສວຍແບບນີ້ເນາະ ປ່ອຍໃສ່ໄກ່ແມ່ຕອນສວຍ ຕອນຄ່ຳລະເຮົາຈັບໄວ້ ຈັບຕອນຄ່ຳຫັ້ນມັດໄວ້ ແລ້ວບາດນີ້ກໍເອົາມາຕໍ່ເລີຍ. ສຳລັບສອງໂຕໂຕນີ້ ແຕ່ວ່າໂຕອ່ອນຂຶ້ນໃໝ່ເນາະ ເຮົາຕ້ອງໄດ້ຄອນໄວ້ຈັກອາທິດໜຶ່ງເນາະ ແລ້ວຄ່ອຍເອົາໄປຕໍ່. ໃນນີ້ມັນຄຸມໝົດ ໂຕນີ້ຄຸມໝົດ ໂຕນຳສອງ ອ່ອນບັກໃຫຍ່. ພໍ່ໃຫຍ່ຍັງຢ້ານ ແຕ່ກີ້ບໍ່ໄດ້ຢ້ານ ແຕ່ກີ້ ຫຼັງຈາກຫຼຸດຄອກຕີກັບໄກ່ໂຈກ ຢ້ານເລີຍບາດນີ້. ໂຕນີ້ໂຫດສຸດ ຄຸມໝົດເລີຍໃນນີ້ນະ. ສຳລັບແມ່ຂາວເນາະ ໄຂ່ຫົກໜ່ວຍພີ່ນ້ອງ ແລ້ວໂຕນັ້ນມາໄຂ່ອີກຕື່ມເປັນໜ່ວຍໜຶ່ງ ເປັນເຈັດເນາະ. ແລ້ວບາດນີ້ ໂຕແມ່ຂາວນະ ໂຕແມ່ດຳນະ ມາໄຂ່ໃສ່ແມ່ຂາວຫັ້ນ. ບາດນີ້ລະໂຕແມ່ຂາວຂຶ້ນມາ ເອົາ ນັບໄຂ່ໂຕເອງ ມື້ວານນີ້ມີແຕ່ຫົກນະ ວ່າຊັ້ນເພິ່ນວ່າ ມື້ນີ້ຍັງມີເຈັດ. ເພິ່ນກໍຂຶ້ນໄປຕອດສັບໄຂ່ໜ່ວຍນັ້ນໜ່ວຍໜຶ່ງເນາະ ເຫຼືອແຕ່ຫົກ. ຕອນນີ້ກໍຊິຂຶ້ນມາຟັກແລ້ວ ເບິ່ງ ມື້ນີ້ໜ້າຈະໄຂ່ອີກແຫຼະ ອາລີວ່າ ເພາະວ່າປົກກະຕິມັນຈະແປດໜ່ວຍເນາະ ແປດໜ່ວຍລົງມາ ບໍ່ຮອດ 10 ຈັກເທື່ອ ບໍ່ຮອດເກົ້າຈັກເທື່ອເນາະ ແປດໜ່ວຍລົງມາ ແປດໜ່ວຍນັ້ນກໍຟັກແລ້ວ ແລ້ວກໍແມ່ນັ້ນຕໍ່ເນາະ ແລ້ວກໍຄອນໄວ້ຕໍ່ເລີຍບາດນີ້. ສຳລັບພໍ່ພັນນຳສອງໂຕນີ້ລະແມ່ນ 3 ປີ ປີນີ້ລະ 3 ປີປາຍໜ້ອຍໜຶ່ງ 3 ປີປາຍກັບອັນ 1 ມື້ 2 ຊົ່ວໂມງ. ໂຕນີ້ລູກ 7 ເດືອນເນາະ ລູກ 7 ເດືອນ 7 ເດືອນປາຍ ຮອດວັນທີ 3 ເດືອນໜ້ານີ້ ພໍດີ 8 ເດືອນເຕັມໆເລີຍພີ່ນ້ອງ 8 ເດືອນເຕັມໆເລີຍ. ຢ້ານເພິ່ນເນາະ ສາຍເຫຼືອງງາມ ແຕ່ວ່າຢ້ານ ຍັງບໍ່ສູ້ໄກ່ເທື່ອ. ແຕ່ໂຕນີ້ນີ້ເລີ່ມລະ ເລີ່ມຫ້າວລະ ໂຕນີ້ ເລີ່ມຫ້າວຢູ່ໂຕນີ້. ສຳລັບໂຕໃດທີ່ວ່າມັນບໍ່ຫ້າວເນາະ ຄອນແນວໃດກໍບໍ່ຫ້າວໂຕນີ້. ອາລີກໍມາປ່ອຍໃສ່ໄກ່ແມ່ນັ້ນແຫຼະ ປ່ອຍໃສ່ໄກ່ແມ່ໄດ້ປະມານ 2 ທິດນີ້ ປ່ອຍໃສ່ໄກ່ແມ່ 2 ທິດແລ້ວເນາະ ເລີ່ມສູ້ໄກ່ລະ ເລີ່ມສູ້ໄກ່ເນາະ. ແຕ່ຢ້ານຄົນໜ້ອຍໜຶ່ງເນາະ ອາລີບໍ່ໄດ້ຈັບ ໂອ້ ດົນ ໂອ້ ບໍ່ໄດ້ຈັບ 3 ເດືອນເນາະ ອາລີໄປໄທເນາະ ບໍ່ໄດ້ຈັບ 3 ເດືອນ ເປັນແບບນີ້ເລີຍ ແຫ່ເລີຍ. ນີ້ພໍ່ເນາະ ໂຫດສຸດໂຕນີ້. ເບິ່ງອີກຄັນບໍ່? ໂຕນີ້ລູກມັນກະຫາງວີໆຄືມັນນະ ລາວວີປີກລາວບໍ່ຄັນຈັກເທື່ອ. ສຳລັບໂຕນີ້ເນາະ ໂຕນີ້ແມ່ນພໍ່ພັນປາຮ້ອຍ ອາລີໄດ້ວັນທີ 3 ເດືອນ 1 ເນາະ ວັນທີ 3 ເດືອນ 1 ອາລີໄດ້ເມຍສອງໂຕເນາະ ເມຍສອງໂຕ ໂຕໜຶ່ງຟັກແລ້ວ ໂຕໜຶ່ງຍັງບໍ່ໄຂ່ເທື່ອ. ພໍ່ພັນປາຮ້ອຍ ເພິ່ນເຈັບຂາໜ້ອຍໜຶ່ງເນາະ ແຕ່ວ່າຍັງແຫ່ຢູ່ ແລ່ນໄປແລ່ນມາ ແຕ່ວ່າບໍ່ບິນແລ້ວ. ສຽງຄັນບໍ່ມີເທື່ອເດີ ສຽງຄັນບໍ່ມີເທື່ອ. ມາເບິ່ງໂຕສຸດທ້າຍພີ່ນ້ອງ ໂຕສຸດທ້າຍ ໂຕໂຫດທີ່ສຸດໃນນີ້ ພໍ່ພັນນ້ຳສາມເນາະ ພໍ່ພັນນ້ຳສາມ ອາຍຸ 7 ປີພີ່ນ້ອງ. ສຽງຄັນຍັງໂອເຄຢູ່ ແຕ່ໂຕນ້ຳສອງມາແລ້ວມັນບໍ່ຄັນເລີຍ ໂຕນ້ຳສອງມາ. ໂຕນີ້ເນາະ ເມຍເພິ່ນໂຕໜຶ່ງ ຫາກະຈັບໃສ່ເນາະແມ່ນີ້ ເພາະວ່າມີລູກນ້ອຍສອງໂຕ ຫາກະຈັບໃສ່ ຍັງບໍ່ໄຂ່ເທື່ອ. ສຳລັບໂຕນີ້ລະແມ່ນ67 ແຕ້ມ 67 ແຕ້ມ ລວມທັງໝົດ. ເສຍ 2 ປີເນາະ ເສຍ 2 ປີບໍ່ໄດ້ຕໍ່ ອາລີໄປໄທເນາະ. ຫາງບານໆ ຫາງຄວາມຫຼາຍເນາະ ແຕ່ວ່າຊົງຫຼໍ່. 7 ປີພີ່ນ້ອງ. ອາລີມາ ອາລີກະລືມເອົາເຂົ້າມາໃຫ້ມັນກິນເນາະ ບໍ່ຮູ້ວ່າມື້ກີ້ມັນຍັງບໍ່ມາ ມື້ກີ້ນະ. ແລ້ວຫຼັງຈາກທີ່ອາລີກັບມາຮອດນີ້ແລ້ວ ມັນມາເນາະ. ຄັນອາລີອອກໄປນີ້ໄຂ່ແນ່ນອນນີ້. ດຽວອາລີຈະປະໂທລະສັບໄວ້ນີ້ເນາະ ປະໂທລະສັບໄວ້ນີ້ ແລ້ວອາລີຈະໄປເອົາເຂົ້າມັນມາໃຫ້ມັນກິນເນາະ ເພາະວ່າມັນອີກຂຶ້ນມາຟັກແລ້ວ. ແມ່ນີ້ຄັນມັນໄຂ່ຕື່ມໜ້ອຍໜຶ່ງນະ ມັນຟັກເລີຍ ແມ່ຂາວໂຕນີ້. ສຳລັບແມ່ດຳ ອາລີກະແປງໂຕນີ້ໃຫ້ມັນອີກຕື່ມບ່ອນໜຶ່ງເນາະ ໃຫ້ມັນໄຂ່ຟາກນີ້ ເພາະວ່າມັນໄຂ່ຮ່ວມກັນບໍ່ໄດ້. ມັນຂຶ້ນມານະ ມັນຮູ້ເດ້ ບໍ່ແມ່ນບໍ່ຮູ້ເດ້ ມັນຮູ້ວ່າແມ່ນໄຂ່ຂອງມັນ ຫຼືບໍ່ແມ່ນໄຂ່ຂອງມັນນະ ມັນກິນເລີຍເນາະ. ໂອ້ ແມ່ນັ້ນກ້ອຍໆພຸ້ນເນາະ. ໂອ້ ແມ່ນັ້ນນີ້ເບິ່ງ ລູກໂຕນ້ຳສອງໂຕນີ້ ເມຍມັນກຳລັງຊິຂຶ້ນໄປໄຂ່ແລ້ວນີ້ ເບິ່ງ ມັນຂຶ້ນໄປແປງມູບຢູ່ຫັ້ນລະ. ໄກລະ ແມ່ນລະ ພໍລະ. ດຽວອາລີຈະຖ່າຍລູກໂຕນ້ຳສອງໂຕນີ້ເນາະ ໂຕນ້ອຍສຸດ ໂຕທີ່ມັນແບບຢ້ານເພິ່ນສຸດໆເນາະ ແຕ່ວ່າມັນງາມສຸດເດ້ ໂຕນີ້ມັນງາມ ງາມ ງາມກ່ອນເພິ່ນເນາະ ງາມກ່ອນສອງໂຕນັ້ນ ສອງອ້າຍນ້ອງມັນ. ດຽວ ໂຕນີ້ອີກຄັນເນາະ ໂຕໃດມາໝໍ້ນີ້ບໍ່ໄດ້ ໄລ່ໝົດ ມັນໄລ່ໝົດ ພຸ້ນ ໄລ່ເຂົ້ານີ້ພຸ້ນ. ໄກ່ໂຈກນີ້ມາແຖວໝໍ້ນີ້ບໍ່ໄດ້ລະ ມາໄລ່ໝົດ. ໂຕນີ້ເນາະ ໂຕນ້ອຍສຸດ. ແຕ່ຍັງບໍ່ຫ້າວເທື່ອເນາະ ຄັນແລ້ວ ໄດ້ຍິນສຽງຄັນລະ ສຽງຄັນມ່ວນຢູ່ໂຕນີ້. ວ່າຄັນຄັນນີ້ຖືວ່າເພີເຟັກ ຍໍມາຈາກພາສາຝຣັ່ງເລີຍ ສົມບູນ ແຕ່ມັນບໍ່ຄັນເນາະ. ໂຕນີ້ຄືຊິຕີປີກດັງຢູ່ ຄືພໍ່ມັນຢູ່. ຄັນໄດ້ຍິນສຽງຄັນນີ້ຄືຄັກໆ ເອົາ ຍ່າງມາ ຍ່າງມາໝໍ້ໆນີ້ເສີຍ ເພິ່ນບໍ່ຢ້ານເສີຍ. ໂຕນີ້ນີ້ຄຸ້ນດີ ໂຕນີ້ ບໍ່ຄືອ້າຍມັນສອງໂຕຫັ້ນ ນີ້ສຽງພໍ່ມັນ ບໍ່ຄືອ້າຍມັນສອງໂຕນະ. ໂອ້ຍ ຄວາມແຮ່ຈັບບໍ່ໄດ້ ຂະໜາດກາງຄືນບິນຕຳພຸ້ນຕຳພີຢູ່. ຕອນຊ່ວຍນີ້ເຂົາຄະແນນແຕ່ເປີດປະຕູແລ້ວແມ່ນເຕີງຕາງເຕີງຕາງ ແລ້ວມັນບິນນະ. ສຽງພໍ່ມັນ ມາມໍ່ໆນີ້ ມາຂັ້ນມໍ່ໆນີ້. ຕອນນີ້ອາລີກຳລັງຊິກັບໄປຕູບເນາະ ແລ້ວອາລີຈະໄປຖ່າຍໂຕລູກ ໂຕສາມໂຕຫັ້ນເນາະ ສາມໂຕ ແຕ່ວ່າຍັງບໍ່ແຫ່ເທື່ອ ເອີຍ ຍັງບໍ່ຫ້າວເທື່ອ ຍັງແຫ່ຢູ່ເນາະ. ຂັ້ນບໍ່ຢຸດເລີຍ. ຕົວນີ້ເນາະ ຕົວນີ້ ລູກໂຕສາມໂຕເມື່ອກີ້ ໂຕອາລີຖ່າຍເມື່ອກີ້ເນາະ. ໂຕນີ້ກໍແມ່ນນະ ແຕ່ວ່າໂຕນີ້ມັນສຸດທຳອິດ ສຸດທຳອິດເນາະ. ເອົາລະ ໂຕນີ້ຕໍ່ໄດ້ແລ້ວໂຕນີ້. ສຳລັບອາຫານທີ່ອາລີເອົາໄວ້ເກືອເນາະ ກໍຄືເຂົ້າເປືອກກັບຫົວອາຫານໜ້ອຍໜຶ່ງ ເຂົ້າເປືອກຫຼາຍໜ້ອຍໜຶ່ງເນາະ ແລ້ວກໍຈະມີກ້ວຍ ແລ້ວກໍມີເນື້ອແດງຫັ້ນ ມີຜັກຫຍັງຕ່າງໆ ກໍແລ້ວແຕ່ເນາະ ເຮົາກໍໃສ່ບົດທັບໃສ່ໃຫ້ມັນ ຊອຍໃຫ້ມັນກໍໄດ້. ອັນນີ້ຊິເກືອເນາະ ແຕ່ລະຫ້ອງ ແຕ່ລະຫ້ອງ. ໂຕນີ້ກໍກຳລັງຫ້າວເນາະ ກຳລັງຫ້າວ ຮ້ອນໃຫຍ່ຂຶ້ນລະ. ຖ້າຝົນຕົກ ເພາະວ່າໄດ້ໄປລອງມັນ. ມັນຢ້ານຄົນນະ ໄກ່ນະ ບໍ່ໄດ້ຈັບຄອນແຕ່ດົນນະເນາະ ຈັບຄອນແຕ່ດົນນີ້ຄັກແລ້ວ. ໄຫນ ໄຫນ ໄຫນ?